ທັນເຂົາ. ມີຜັກນ້ຳຜັກຫຍັງ ມາເຮັດແນວໃດກິນ? ສຸບເອົາເລີຍເນາະ ຜັກກູດ ຜັກນ້ຳ ເພື່ອມາເຮັດແນວຢູ່ແນວກິນສູ່ແມ່. ໃສ່ເສື້ອສັ້ນ ບໍ່ຮ້ອນບໍ່? ສະບາຍດີ. ສະບາຍດີ. ໂອ້ ເລາະປ່າມາ ອັນນີ້ມາ ບໍ່ໄດ້ເກັບ ບໍ່ໄດ້ມາຫາ ອັນນີ້ ແນວຢູ່ແນວກິນຕະຫຼອດບໍ່ນ້ອງ? ຢູ່ ຫຼືວ່າໄປຄືກັນ? ມາຕະຫຼອດ. ຊ່ອນກຸ້ງອີ່ສັງ ພວກກຸ້ງມີເລີຍເນາະ. ມີ. ມື້ນີ້ເພິ່ນ ເບິ່ງທຸກຄົນ ອຸປະກອນ ຫາຫຍັງມື້ນີ້? ເກັບຜັກ. ເກັບຜັກ ບໍ່ມີແນວກິນບໍ່? ໂດຍ. ບໍ່ມີແນວກິນ ຫາເກັບຜັກ ຊິໄດ້ຫຼືບໍ່? ມື້ນີ້ພາທຸກຄົນມາເບິ່ງນ້ອງເພິ່ນພາໄປຫາແນວຢູ່ແນວກິນ ເກັບຜັກກິນກັບແມ່ ບໍ່ມີແນວກິນ. ມື້ນັ້ນເພິ່ນວ່າໄດ້ກິນແຈ່ວ ສ່ວນຫຼາຍແບບວ່ານ້ອງໄດ້ກິນນີ້ ແບບວ່າອາຫານດີນີ້ ສ່ວນຫຼາຍເປັນອີ່ສັງ? ແບບໃນຊີວິດນີ້ ກະປາບໍ່? ປາສ່ວນຫຼາຍເນາະ. ໂດຍ. ກໍຈະກິນບໍ່ປະເພດກຸ້ງທະເລາະທະເລ ຢາກເລີຍເນາະ. ໂດຍ. ຢາກຢູ່ ແຕ່ບໍ່ມີ. ບໍ່ມີ. ຫາກແຖວນີ້ກໍມີຢູ່ພວກກຸ້ງອີ່ສັງ ພວກປາ ແຕ່ສ່ວນຫຼາຍຈະບໍ່ຮູ້ວ່າປາຫຍັງ ເປັນຫ້ວຍນ້ອຍໆໜຶ່ງ ໜ້າຊິມີແບບປາຫຍັງນ້ອງ ສ່ວນຫຼາຍແຖວນີ້? ປາຊິວ. ປາຊິວເດ້ເນາະ. ໂດຍ. ປານິນປາຫຍັງໜ້າຊິບໍ່ມີບໍ່? ມີແຕ່ປາກັງ. ປາຊິວກັບປາກັງ. ໄປ ດຽວນ້ອງເພິ່ນຊິບໍ່ໄດ້ແນວກິນທຸກຄົນ. ນີ້ເພິ່ນພາເບົາເລ່ເລາະຕາມລິມຫ້ວຍນ້ຳ ໄປຫາເກັບຜັກເນາະ ເກັບຜັກກູດ ຜັກນ້ຳ ເພື່ອມາເຮັດແນວຢູ່ແນວກິນສູ່ແມ່ເນາະ ແລ້ວກໍນ້ອງເພິ່ນສອງຄົນອີກ ເພິ່ນຢູ່ກັບແມ່ ແລ້ວກໍນ້ອງສອງຄົນ ຢູ່ສີ່ຄົນເນາະ. ແຕ່ວ່າລູກຄືນ້ອງເພິ່ນວ່າໃຫ້ມີຫຼາຍຄົນ ແຕ່ເຂົາເຈົ້າໄປສ້າງຄອບຄົວໃໝ່ ກໍເລີຍໄປໃຊ້ຊີວິດໝ່ອງອື່ນຫັ້ນນະ. ພໍ່ນ້ອງເພິ່ນກະເສຍແລ້ວ ກະຝາກໃຫ້ກຳລັງໃຈເດີ ບໍ່ຢາກຊ່ວຍເຫຼືອກະດີໃຈພີ່ນ້ອງ. ພໍໄດ້ຢູ່ບໍ່? ພໍມີຢູ່ເນາະ. ຫຼືອັນນັ້ນທາງບ້ານນ້ອງນີ້ເຂົາກໍມາຫາຄືກັນບໍ່? ມາເກັບກັນເດ້ເນາະ. ໂດຍ. ອັນນີ້ເພິ່ນກໍພໍໄດ້ຢູ່ນະ ຄືຊິມີບຸນຢູ່ທີ່ມາກ່ອນເຂົາ. ເປັນຜັກກູດອັນນີ້ ຮ້ອນ ນ້ອງເພິ່ນບໍ່ໄດ້ໃສ່ເສື້ອຍາວມາຊ້ຳ. ຜັກນ້ຳກໍມີບໍ່ນ້ອງ ແຖວນີ້ເນາະ? ບໍ່ ມີຄືກັນບໍ່ ຫຼືວ່າບໍ່? ມີຢູ່ແຕ່ບໍ່ຫຼາຍ. ບໍ່ຫຼາຍເນາະ. ໂອ້ ບັນຍາກາດງາມຫຼາຍພີ່ນ້ອງ. ໂອ້ ຄັກອີ່ຫຼີ ຫ້ວຍ ຖືວ່າໂອເຄນະ. ຄ່ອຍຈອບຄ່ອຍສ່ອງເພື່ອຊິໄດ້ຜັກ. ເບິດແລ້ວ. ກໍມີແບບຮອຍງົວຮອຍຫຍັງເນາະ ຮອຍງົວແລ້ວມາກິນ. ໄປຫາໝ່ອງໃໝ່ອີກ. ອາກາດທາງນີ້ໜາວ ທາງບ້ານເພິ່ນ ວ່າເປັນເຂດແບບວ່າໜາວ ສາມາດປູກກາແຟໄດ້ ປູກກາແຟ ປູກມັນສຳປະຫຼັງ ເໝາະແກ່ການປູກກາແຟເນາະ. ມີຫຼາຍໆຜັກປະສົມປະສານ ມີຜັກຄາດເນາະ ແລ້ວກະຜັກໜາມ ຜັກກູດ ສ່ວນຫຼາຍເປັນຜັກແບບນີ້ ເປັນຫ້ວຍນ້ຳຫັ້ນນະ. ມໍ່ໆແລ້ວບໍ່? ມໍ່ຊິພໍແລ້ວບໍ່? ຄັນມີຫຼາຍກໍເກັບຫຼາຍເນາະ ມັນບໍ່ສູ່ມີ. ອັນນີ້ຜັກອີ່ສັງນ້ອງ ໂຕເຫຼືອງໆ ຫັ້ນ? ຜັກຄາດ. ຜັກຄາດ ໂອ້ ນີ້ໆໆ ທຸກຄົນ ອັນນີ້ນີ້ບໍ່? ກິນໄດ້ບໍ່ນີ້? ກິນໄດ້. ໂອ້ ນີ້ ຜັກຄາດ ມັນຊິບໍ່ ຜັກອັນນີ້ບໍ່ໂຕອອກຫຶ່ນໆ ແມ່ນບໍ່? ໂດຍ ລົດຊາດເປັນຫຶ່ນໆ ຜັກຄາດເນາະ ທາງລາວ ທາງຝັ່ງໄທບໍ່ຮູ້ວ່າຜັກຫຍັງ. ນີ້ຊິເປັນແບບຕົ້ນໝາກຫວ້ານະ. ໄດ້ຫຼາຍເຕີບແລ້ວ. ເອົາ ສ່ວນມາກນ້ອງເພິ່ນແບບວ່າຈະເກັບເອົາແຕ່ຜັກກູດຫັ້ນນະ ເພາະວ່າມັນມີສ່ວນຫຼາຍເລີຍເປັນຜັກກູດ ຜັກໜາມບໍ່ຢາກປານໃດທຸກຄົນ. ຄ່ອຍເດີ ລະວັງເດີ ຢ້ານງູ ບໍ່ແມ່ນຫຍັງດອກ. ອ້າວ ຟັງສຽງນົກຮ້ອງ. ມັນກໍບໍ່ແບບວ່າບໍ່ອັນນັ້ນປານໃດເນາະ ເກີດໃໝ່ເນາະ ບໍ່ທັນເຂົາ. ມີຜັກໜາມຜັກຫຍັງ ມາເຮັດແນວໃດກິນ? ຊຸບເອົາເລີຍເນາະ ຊຸບກໍແຊບຢູ່ເດ້ທຸກຄົນ ເປັນຜັກແບບທຳມະຊາດ. ນ້ອງຢາກບໍ່ກິນປາ ປານິນ? ດຽວມື້ໜ້າບ່າວເລມາ ເດີນທາງມາຊິຊື້ປາມາຝາກເພິ່ນນະທຸກຄົນ. ນ້ອງເຮັດກິນເປັນບໍ່? ແບບວ່າເຮັດລາບເຮັດກ້ອຍເຮັດຫຍັງກະພໍເປັນຢູ່ບໍ່ ຫຼືວ່າບໍ່? ຍັງບໍ່ທັນເປັນ. ຄືວ່າເຮັດແກງຍັງເປັນຢູ່. ຍັງບໍ່ທັນເປັນແບບນັ້ນເນາະ ເພາະວ່າສ່ວນຫຼາຍແບບບໍ່ໄດ້ສູ່ມີແບບນັ້ນເນາະ ກໍເລີຍຍັງບໍ່ທັນເປັນ. ອັນນີ້ກໍເປັນອີກມື້ໜຶ່ງທີ່ພາພີ່ພານ້ອງມາຕິດຕາມຮັບຊົມເບິ່ງວິຖີຊີວິດຂອງນ້ອງຟ້າເພິ່ນ ໄປຫາເກັບຜັກ ເພື່ອມາເຮັດແນວຢູ່ແນວກິນເນາະ ສູ່ແມ່ເພິ່ນ. ເປັນແບບວ່າເດັກຍິງຍອດກະຕັນຍູພີ່ນ້ອງ. ສ່ວນມາກນ້ອງເພິ່ນວ່າ ອາຫານທີ່ນ້ອງເພິ່ນເຄີຍກິນແບບວ່າດີທີ່ສຸດກໍຄືປາເນາະ. ນີ້ກໍຝາກໃຫ້ກຳລັງໃຈເດີ ທັງນ້ອງຟ້າເພິ່ນ ແລ້ວກໍບ່າວເລນຳທຸກຄົນ. ອັນນີ້ເປັນບັນຍາກາດນ້ຳຫ້ວຍເນາະ ນ້ຳຫ້ວຍທີ່ນ້ອງເພິ່ນມາຕັກນ້ຳ ອາບນ້ຳເປັນປະຈຳຢູ່ທາງນີ້ພີ່ນ້ອງ. ຖືວ່າຍັງມ່ວນຢູ່ບ້ານນ້ອງເພິ່ນ ຍັງເຫັນບໍລິເວນເຮືອນເພິ່ນຍັງມີອັນນັ້ນຢູ່ ມີສາກຕຳເຂົ້າຢູ່ບໍ່ ນ້ອງເພິ່ນຍັງຕຳເຂົ້າຢູ່. ຄືທາງເມືອງດາກຈຶງສ່ວນຫຼາຍກະຍັງມີຢູ່ເນາະທຸກຄົນ ແບບຕຳເຂົ້ານະ ມັນກະອີງຕາມແບບໝູ່ບ້ານແນວນັ້ນນະ. ຊິເມືອແລ້ວ ກັບເນາະ. ເພາະວ່າເພິ່ນຊິມາເຮັດຢູ່ແນວກິນ ໃຊ້ໄດ້ຫຼາຍບໍ່ ເບິ່ງແດ່. ກະພໍໄດ້ຢູ່ພີ່ນ້ອງ ເປັນຜັກກູດ ສ່ວນຫຼາຍເປັນຜັກກູດ ຜັກໜາມ ຜັກຄາດເນາະ ເມືອຊຸບ ຄືຊິແຊບຫຼາຍ. ດຽວພາມື້ໜ້າລອງພາມາຊີມສີມືນ້ອງເພິ່ນ ເພິ່ນເຮັດລາບເຮັດກ້ອຍບໍ່ເປັນ ບໍ່ທັນເປັນບໍ່? ບໍ່. ອັນນັ້ນເຫັນແບບຢູ່ຕາລາງບ້ານນ້ອງຄືມີອັນນັ້ນ ມີຄົກຕຳເຂົ້າ ນ້ອງກໍຍັງຕຳຢູ່ບໍ່ບາງເທື່ອກະ? ໂດຍ ຕຳ. ຕຳເຂົ້າເນາະ. ເອົາ ສຳລັບຄລິບນີ້ສະບາຍດີ ສະບາຍດີ ສະບາຍດີ. ໄປ ບາດນີ້ເມືອທຸກຄົນ ນ້ອງເພິ່ນກໍພາເອົາມາເຮັດແນວຢູ່ແນວກິນເນາະ. ນີ້ກໍມາຕິດຕາມເບິ່ງວິຖີຊີວິດເນາະ ກໍຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈນ້ອງພາເພິ່ນ ຄືເບົາເລ່ເວົ້າຫັ້ນລະ. ແຕ່ຄລິບແລກໆ ກໍມີເອື້ອຍນ້ອງຫຼາຍໆຄົນຢູ່ ແຕ່ວ່າເຂົາເຈົ້າໄປສ້າງຄອບຄົວໃໝ່ ຍັງແຕ່ນ້ອງເພິ່ນ ແລ້ວກໍຢູ່ກັບແມ່ ພໍ່ເພິ່ນຫັ້ນເສຍແລ້ວ ແລ້ວກໍຢູ່ກັບນ້ອງນຳເນາະ. ໄວ້ພົບກັນຄລິບໜ້າ ສຳລັບຄລິບນີ້ສະບາຍດີ.